ພໍ່ແມ່ພີ່ນ້ອງ, ມື້ນີ້ພົບກັບຜູ້ຂ້າ ບ່າວກໍ ໜໍ່ຈຳພອນ. ມື້ນີ້ກະຊິມາຫາຂຸດກອຍເນາະ, ກຽມເຮັດບຸນເຂົ້າປະດັບດິນໃກ້ຊິມາຮອດ. ຫາຂຸດກອຍແຖວໂຄກ ໂຄກຂີ້ກະຕ່າຍ. ບາງຄົນກໍຊິຮູ້ວ່າກອຍເປັນຈັ່ງໃດ, ບາງຄົນກໍຊິບໍ່ຮູ້ເນາະ ວ່າມັນເປັນຈັ່ງໃດ. ມາເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ, ມາຂຸດກອຍນຳກັນເດີ. ມາກັບຫຼານຊາຍເດ້ມື້ນີ້ເດ້, ຫຼານຊາຍສິລະປິນນັກຮ້ອງ. ມາຂຸດກອຍນຳກັນ, ກຳລັງຂຸດຫາ ກຳລັງຫາກອຍ ຫາກົກໃຫຍ່ໆ ກອຍຈັ່ງຫົວໃຫຍ່. ເຮົາຫາກົກນ້ອຍ ຫົວມັນກໍນ້ອຍ. ກອຍມັນມີຫຼາຍຢູ່ ແຕ່ວ່າເຮົາ ມັນມີແຕ່ກົກນ້ອຍ ມັນບໍ່ມີກົກໃຫຍ່. ສະນັ້ນເຮົາຫາເບິ່ງ ສ່ຳກຳປັ້ນນີ້ເຮົາກໍເອົາແລ້ວ. ອັນນີ້ເອົາບໍ່? ເດີພີ່ນ້ອງ ເບິ່ງກອຍນຳກັນ ຊິຫົວນ້ອຍຫຼືຫົວໃຫຍ່ ລຸ້ນນຳກັນພີ່ນ້ອງ. ອາຫານບ້ານນອກບ້ານນາເຮົາ ໃກ້ຮອດບຸນເຂົ້າປະດັບດິນແລ້ວ ຂຸດກອຍ. ຊິເປັນຈັ່ງໃດເນາະ? ນີ້ພີ່ນ້ອງ ຫົວກອຍ ເຄີຍເຫັນບໍ່? ກອຍ ເບິ່ງເອົາໄປລ້າງ ໄປລ້າງ. ເບິ່ງນຳກັນ. ກອຍ ໃຫ້ພີ່ນ້ອງມາເບິ່ງນຳກັນອີກ. ຫົວໃຫຍ່ເດ້ບັດນີ້ນະ. ຫົວໃຫຍ່ເຕີບ ພໍໃຊ້ໄດ້. ເຫັນບໍ່? ກອຍ ປົກກະຕິຫົວມັນໃຫຍ່ກວ່ານີ້ອີກ. ພໍແລ້ວ ປິດເລີຍ. ກອຍນຳກັນເລີຍພີ່ນ້ອງ ກອຍຫົວໃຫຍ່. ທາງນີ້ຄືເກົ່າ. ໂອ້ ທາງເມືອນະ ເມືອນະ. ໂອ້ໂຫ. ປິດເລີຍນະ. ຮະ? ເອົາມືຍັງບໍ່ທັນໄດ້ປິດ. ຕ້ອງຖ່າຍບໍ່ ຫຼືບໍ່ຖ່າຍ? ຖ່າຍ.